ສົມ ແລະ ປະກອບໂດຍນາງຊາລາ ຫ້ອງ ປ.1 ກ ເຊີນເລີຍ. ໂດຍຜູ້ປະຈຳຫ້ອງເນາະ ເຊິ່ງເປັນຊຸດທີ່ຜະລິດຈາກສິ່ງວັດສະດຸທີ່ບໍ່ໄດ້ໃຊ້ແລ້ວເນາະ ນຳມາປະດິດເປັນຊຸດໃນ ຂໍຂອບໃຈວ່າໃນການງານເນາະ ໃນການງານທາງຫ້ອງ ເຈົ້າ ແລະ ນັກເບີຕໍ່ໄປແມ່ນນັກເບີ 2 ນາງສັນທະລາເນາະ ສົມພະວົງ ເບີ 2 ເຊັນຂໍເຊີນເລີຍ. ອັນນີ້ກໍມາໃນຊຸດເນາະ ປະດິດ ຫຼື ສຶກສາຂຶ້ນເນາະ ຈາກຫ້ອງເອງເນາະ. ມາໃນຊຸດແຟຊັນໂຊເນາະ. ຕົບມືໃຫ້ນ້ອງນ້ອຍອີກບາດໜຶ່ງແດ່ ເພື່ອເປັນກຳລັງໃຈ. ນີ້ກໍເປັນການເດີນແບບຂອງນ້ອງນ້ອຍດ້ວຍຄວາມສາມາດ. ເຈົ້າ ແລະ ນັກເບີຕໍ່ໄປແມ່ນນັກເບີ 3 ເນາະ ສົມພະວົງ ໂດຍນາງ ພູລິນເນາະ ອອກມາຈາກຫ້ອງ ປ. ທີ່ມາໃນຊຸດປະດິດເອງ ເຊິ່ງວ່າມີລາຍດອກໄມ້ທີ່ສວຍສົດງົດງາມອີ່ຫຼີເນາະ. ດອກໄມ້ກໍໄດ້ແກ່ດອກໄມ້ສັນຍະລັກຈຳປາລາວເນາະ. ເນາະ ເປັນຊຸດທີ່ປະຍຸກ ແລະ ກະປະດິດສ້າງຂຶ້ນມາເອງ ແລະ ນັກເບີຕໍ່ໄປແມ່ນນັກເບີ 4 ສົມພະວົງ ໂດຍນາງມະນີລັດເນາະ ຫ້ອງ ປ.1 ຂ ຂໍເຊີນ. ເພິ່ນຈະມາໃນຊຸດເນາະ ແມງກະເບືອນ້ອຍ ເຊິ່ງວ່າມີຄວາມໜ້າຮັກເນາະ ແລະ ກະງົດງາມອີ່ຫຼີ. ຖືວ່າມີຄວາມສວຍສົດງົດງາມຫຼາຍອີ່ຫຼີເນາະ. ເຈົ້າ ເອົາຕໍ່ເລີຍ ນັກເບີຕໍ່ໄປເລີຍ. ນັກເບີ 5 ເນາະ ນາງດາລານິດເນາະ ຊົມເຜົ່າປະກວດໂດຍຫ້ອງ ປ.2. ດ້ວຍໃນຊຸດເຈ້ຍໜັງສືພິມທີ່ວ່າເຮົາເກັບມາປະດິດ ເປັນຊຸດງາມໆ ເປັນຊຸດສາກົນ. ການເດີນແບບນ້ອງກໍບໍ່ໄດ້ນ້ອຍໜ້າເນາະ ເຮັດໃຫ້ກຳມະການນີ້ໜັກໃຈໄປອີກແລ້ວນີ້ນະ. ເຈົ້າ ມີຄວາມສວຍສົດງົດງາມອີ່ຫຼີ ເຊິ່ງວ່າຊຸດທີ່ເພິ່ນໄດ້ປະດິດໄດ້ໃສ່ຂຶ້ນມາເນາະ. ເຈົ້າ ເດີນຕໍ່ເລີຍ ນັກເບີຕໍ່ໄປແມ່ນນັກເບີ 6 ນາງສຸພາພອນ ຊົມເຜົ່າປະກວດໂດຍຫ້ອງ ປ.2 ເຊັ່ນດຽວກັນ. ຂໍຮຽນເຊີນ. ນັກເບີ 6 ຢູ່ບໍ່? ອອກມາແລ້ວ. ເຈົ້າ ອາດຈະມາໃນຊຸດເຈ້ຍໜັງສືພິມຄືກັນເນາະ ທີ່ວ່າເຮົາໄດ້ປະດິດຄິດແຕ່ງອອກມາຢ່າງສວຍສົດງົດງາມ. ເຈົ້າ ຈະມາໃນລາຍແບບດອກໄມ້ເນາະ. ເຈົ້າ ຕໍ່ເລີຍ ນັກເບີຕໍ່ໄປແມ່ນນັກເບີ 7 ນາງພອນທິບເນາະ ຊົມເຜົ່າປະກວດໂດຍຫ້ອງ ປ.3 ເຊີນ ຂໍເຊີນ. ມາໃນຊຸດໃບຕອງອ່ອນ ເປັນຊຸດລາດໝີໜ້ອຍໜຶ່ງເນາະ ເຮົາກໍປະດິດຄິດແຕ່ງດ້ວຍເຈ້ຍຄືກັນ. ເຈົ້າ ເຊິ່ງວ່າຊຸດຈະອອກໃນແນວເນາະ ລາວປະຍຸກເນາະ. ໝັ້ນໃຈເລີຍ. ເຈົ້າ ຢາກມາພຸ້ນນະ. ແລະ ນັກເບີຕໍ່ໄປແມ່ນນັກເບີ 8 ເນາະ ນາງໂລລາ ຊົມເຜົ່າປະກວດໂດຍຫ້ອງ ປ.3 ແລະ ຊຸດນີ້ກໍບໍ່ນ້ອຍໜ້າຜູ້ໃດເຊັ່ນດຽວກັນເນາະ. ຂໍສຽງໃຫ້ນ້ອງອີກຄັ້ງໜຶ່ງແດ່. ຂໍສຽງແດ່. ເຈົ້າ ແລະ ນັກເບີຕໍ່ໄປກັນເລີຍ ແມ່ນນັກເບີ 8 ນາງໂລລາ ຊົມເຜົ່າປະກວດໂດຍຫ້ອງ ປ.3 ເນາະ ເມື່ອກີ້ນີ້ເນາະ ແລະ ນັກເບີ 9 ນາງໂລລາເນາະ ຊົມເຜົ່າປະກວດໂດຍຫ້ອງ ປ.5 ຂໍຮຽນເຊີນ. ໂອ້ ສວຍສົດງົດງາມດີເນາະ. ເຊິ່ງວ່າມີມົງກຸດຕິດມານຳພ້ອມເລີຍເນາະ ເຊິ່ງວ່າຜູ້ອອກແບບນີ້ຖືວ່າອອກແບບໄດ້ງາມຫຼາຍແລ້ວເນາະ ແລະ ກະໜ້າຮັກເລີຍເນາະ. ມາ ຕົບມືຊົມເຊີຍໃຫ້ນ້ອງນ້ອຍອີກບາດໜຶ່ງແດ່. ຕໍ່ໄປແມ່ນນັກເບີ 10 ນາງເນກນາ ຊົມເຜົ່າປະກວດໂດຍຫ້ອງ ປ.5. ຊຸດນີ້ຈະອອກແບບໃນແນວຊຸດໜ້າຮັກເນາະ ຄ້າຍໆໂຕກະຕ່າຍທີ່ໜ້າຮັກ. ເຈົ້າ ແມ່ນແລ້ວ ນີ້ກໍເປັນການເດີນແບບ ແລະ ນັກເບີສຸດທ້າຍ ເຈົ້າ ແລະ ນັກເບີສຸດທ້າຍແມ່ນ ເຈົ້າ ແລະຕໍ່ໄປຂໍເຊີນຂອງແຕ່ລະນຳເບີ ຂຶ້ນມາໂຊພ້ອມໆກັນເລີຍຕາມລຳດັບ. ເຈົ້າ ຂໍຮຽນເຊີນ ຕໍ່ໄປຂໍເຊີນນ້ອງນ້ອຍທີ່ວ່າເດີນແບບນັ້ນ ເລີ່ມຈາກຊັ້ນອະນຸບານຂຶ້ນໄປເລີຍ ເດີນອີກບາດໜຶ່ງເນາະ ຕາມລຳດັບກັນເລີຍ ເດີນອີກບາດໜຶ່ງ ແລ້ວກະໂຊຢູ່ທີ່ເວທີເລີຍ. ຂໍສຽງຕົບມືອີກຄັ້ງໜຶ່ງໃຫ້ແກ່ນ້ອງໆນັກຮຽນທັງໝົດທຸກຊັ້ນເລີຍເຈົ້າ ຕັ້ງແຕ່ຊັ້ນອະນຸບານ ແລະ ຊັ້ນມັດທະຍົມ ຊັ້ນປະຖົມເນາະ. ມີຄວາມຮູ້ສຶກວ່າຕິງຢູ່ຕະຫຼອດເວລາ. ເອົາໃຫ້ຂຶ້ນໄປລຽງຕາມລຳດັບເບິດທຸກໝາຍເລກເລີຍເນາະ ເພື່ອໃຫ້ບັນດາກຳມະການ ແລະ ທ່ານຜູ້ຊົມໄດ້ຮັບຊົມກັນແບບເຕັມໆກັນໄປເລີຍ ແລະ ເພື່ອໄດ້ຖ່າຍຮູບເປັນທີ່ລະລຶກເນາະ ສຳລັບແຕ່ລະຊຸດເນາະ ເຊິ່ງວ່າມີອອກມາຫຼາກຫຼາຍເນາະ ແຕ່ລະຊຸດກໍອອກແບບທີ່ຫຼາກຫຼາຍເນາະ ລວດລາຍບໍ່ຊ້ຳກັນ. ນີ້ກໍເປັນຊຸດເນາະ ທີ່ທາງໂຮງຮຽນເນາະ ຫຼືວ່າຊັ້ນປະຖົມເພິ່ນໄດ້ປະດິດແຕ່ງເນາະ ຈາກເຈ້ຍໜັງສືພິມເນາະ ທີ່ບໍ່ໄດ້ໃຊ້ແລ້ວ ນຳມາປະຍຸກເຮັດເປັນຊຸດເນາະ ໃນງານມື້ນີ້ເນາະ. ສາລະນິດ ບໍ່ແມ່ນຫຍັງຫຼາຍ. ຂໍເຊີນຂຶ້ນແຕ່ລະໝາຍເລກ ນຳເບີ 1 ນາງຊາລາ ຈາກຫ້ອງ ກ 1 ຂ ສ່ວນນຳເບີ 2 ນາງສັນທະລາ ຫ້ອງ ກ 1 ຂ ອອກມາ ສ່ວນບໍ່ເຫັນ ເບີ 3 ນາງຄຸນບິນ ຫ້ອງ ກ 1 ຂ ນຳເບີ 4 ນາງມະນີລັດ ກ 1 ຂ ນຳເບີ 5 ນາງດາລະນິດ ຫ້ອງ ກ 2 ນຳເບີ 6 ນາງສຸພາພອນ ຫ້ອງ ກ 2 ເຊັ່ນດຽວກັນ. ນຳເບີ 7 ນາງທິບພາພອນ ຫ້ອງ ກ 3 ນຳເບີ 8 ນາງໂລລາ ຫ້ອງ ກ ນຳເບີ 9 ນາງຄຳຕາ ຫ້ອງ ກ 5 ຂ ນຳເບີ 10 ນາງເນດທະນາ ຫ້ອງ ກ 5 ຂ ນຳເບີ 11 ນາງແສງດາລາ ຫ້ອງ ກ 5 ຂ ເນາະ. ອັນທີ່ອ່ານມາທັງໝົດນັ້ນແມ່ນລາຍຊື່ເນາະ ບັນດານ້ອງນັກຮຽນທີ່ເດີນແບບໃນມື້ນີ້ເນາະ. ເອົາ ຂໍສຽງຕົບມືຊົມເຊີຍໃຫ້ແດ່. ເປັນຈັ່ງໃດ ງາມບໍ່? ງາມບໍ່? ຢາກໄດ້ບໍ່ຊຸດ? ຖ້າຜູ້ໃດຢາກໄດ້ ສາມາດປະມູນໄດ້ເດີເນາະ. ອາຈານຕັ້ງລາຄາປະມູນບໍ່ແພງ. ເລີ່ມຈາກທີ່ຊຸດນຳເບີ 1 9,999 ກີບ. ສາມາດຖ່າຍຮູບເນາະ ເປັນທີ່ລະລຶກໄດ້ເນາະ.